ບໍ່ໄດ້ເອົາແຕ່ຕົວກະຕຸກນັ້ນ. ໄອ້ເດືອນເພິ່ນໄດ້ກະຮອກໝໍ. ພໍສອງ ໂຕໜຶ່ງ ພໍສອງໂຕເພິ່ນວ່າ ກະຮອກໝໍໂຕໃຫຍ່ເລີຍ. ຕົວຜູ້ຄັກເລີຍ ຫາງມັນ. ໂອ້ຍ ຢາກເດ້ ຢາກເດ້ ຢາກກະຮອກໝໍເດ້. ດຳເລີຍ. ທັກທາຍສະບາຍດີຕອນແລງ. ອ້າຍເພິ່ນນະຄາວຽກ ບ່າວພາງກໍເລີຍໄປສົ່ງຢູ່ແກ້ງລີນ ເພິ່ນກັບບ້ານນະ. ບ່າວພາງກໍຊິໄປຫາທີມງານຕໍ່ ຢູ່ພຸ້ນນະ ມີບ່າວເລາະ ແລ້ວກໍອ້າຍເດືອນ ບ່າວພາງ ສ່ວນສາມຄົນນະພາກັນເມືອແລ້ວ. ເອົ້າ ຈັ່ງໃດກໍໄປຕິດຕາມນຳເພິ່ນ ເພິ່ນນະໄປລັດແລ້ວ ເພິ່ນໄປແຕ່ 2 ໂມງ ເພິ່ນໄປກັບບ່າວເລາະ ເພິ່ນຂຶ້ນວິດພູໂຕນີ້. ຮອດແລ້ວບັດນີ້. ຊື້ນ້ຳມັນເພີ່ມອີກ 3 ລິດ. ຮອດພີ້ນະ ງຽບ ໄດ້ຍິນແຕ່ສຽງເຮືອຈັກຢູ່ລຸ່ມ. ຊາວບ້ານເມືອງພີນມາໃສ່ມອງ ເຄີຍຢູ່ຫຼາຍຄົນ ບັດນີ້ຢູ່ຄົນດຽວ ກໍເລີຍເຫງົາໆໜ້ອຍໜຶ່ງ. ເຮົາກໍຊິຫາຟືນດັງໄຟ ກໍຊິໜຶ້ງເຂົ້າ ໜຶ້ງເຂົ້າແລ້ວກໍຖ້າຄ່ຳໆກໍຊິໄປຮັບອ້າຍເດືອນກັບບ່າວເລາະຢູ່ເທິງພຸ້ນແຫຼະ. ເພິ່ນເວົ້າວ່າປະມານ 7-8 ໂມງເພິ່ນກໍລົງມາ. ເຂົ້າກໍສຸກຮຽບຮ້ອຍແລ້ວ. ເຂົ້າໜຶ້ງຫຼາຍອີ່ຫຼີ. ບ່າວພາງຄິດວ່າອ້າຍສາມຄົນນະບໍ່ເມືອ ກໍເລີຍໜຶ້ງຫຼາຍ ເພາະວ່າມື້ເຊົ້ານີ້ກະເຂົ້າບໍ່ພໍນະ ກໍເລີຍໜຶ້ງກວ່າມື້ເຊົ້ານີ້ອີກ. ສຸດທ້າຍນະ ເພິ່ນນະເມືອແລ້ວ ເມືອສາມ ຢູ່ສາມ ເຂົ້າຫຼາຍ. ເຂົ້າໃສ່ຕິບຮຽບຮ້ອຍແລ້ວ ເຂົ້າເຫຼືອສອງຕິບນະເຕັມ ແລ້ວກໍດັງໄຟໄວ້ບົນນີ້ ກອງໄຟ ກອງໄຟຖ້າເພິ່ນນະ. ຕອນນີ້ກະເລີ່ມຄ່ຳຮຽບຮ້ອຍແລ້ວ ໄດ້ຍິນສຽງປາ ປາກວນ ແຄມນ້ຳເຊນີ້ແຫຼະ. ໂອ້ ຫຼາຍເລີຍ ແຕ່ບໍ່ໄດ້ເອົາເບັດມານະ. ເຮົາກະຊິໄປຮັບເອົາບ່າວເລາະກັບອ້າຍເດືອນ ບໍ່ຮູ້ເພິ່ນໄດ້ຫຍັງ. ຈັ່ງໃດກະຖ້າຕິດຕາມນຳເພິ່ນ ເພິ່ນຊິມາຫຼືບໍ່ນະ. ເພິ່ນໄປແຕ່ 2 ໂມງເດ້ ຕອນນີ້ກະ 6 ໂມງ ເພິ່ນຍັງບໍ່ກັບບ່ອນ ເພິ່ນກະຊິການລົງນະ ການບາງຫຼົວ. ເອົາ ຖ້າຕິດຕາມນຳກັນ ໄປ. ຮອດແລ້ວບັດນີ້ ເພິ່ນຍັງບໍ່ລົງມາຢູ່. ຊິຖ້າບ່ອນນີ້ແຫຼະ ຖ້າເພິ່ນລົງມາກ່ອນ. ປາກວນ ບໍ່ມີຜາ ບໍ່ມີເບັດ ມີແຕ່ເບິ່ງຊື່ໆແຫຼະ. ຊິຖ່າຍມັນກ່ອນ. ໂອ້ ດີປີງຊິນີ້. ຈັບບໍ່ໄດ້ດອກ ແນ່. ເຫັນໄຟ ທາງໜ້າເຫັນໄຟແລ້ວ ໄຟເຂົາເຈົ້ານະຈູດປາ. ໂອ້ ມັນໄໝ້ນີ້ ມັນໄໝ້ບ່ອນຕົ້ນໄມ້ແລ້ວເດ້. ໂອ້ ໝາກນາວແຕກ ໄຟ ມັນຄືແປກໄຟນີ້. ຄັນຄາກ ເອົາໜັງມັນອອກນີ້ຄັກເດ້ ແຊບ ຄົນທີ່ກິນໄດ້. ກາຍ 46 ນາທີແລ້ວ ໃກ້ຊິຮອດ 8 ໂມງ ແຕ່ນິທານສອງຄົນຍັງບໍ່ທັນລົງມານະ. ບ່າວພາງເອີ້ນ ເພິ່ນຄືຊິມານຢູ່ແຫຼະ ເພາະວ່າຊ່ຳນີ້ເພິ່ນຍັງບໍ່ລົງມາ. ຄັນບໍ່ມານເພິ່ນກະຄືຊິແມ່ນການຫາການບາງລົວແຖວນີ້ແຫຼະ. ແຕ່ບ່ອນບ່າວພາງຢູ່ນີ້ ລົມກະເລີ່ມແຮງແລ້ວ. ແຄມເຊເດ້ບ່າວພາງຢູ່ ບ່າວພາງບໍ່ໄດ້ອອກທາງນອກ ທາງນອກບໍ່ຮູ້ຊິແຮງສ່ຳໃດນະ. ແຕ່ກະຖ້ານາຍພານສອງຄົນລົງມາ ຈັ່ງຊິເດີນທາງເມືອບ່ອນພັກ. ຖ້ານາຍພານບໍ່ລົງມາກະ ບ່າວພາງກະຊິນອນບ່ອນນີ້ແຫຼະ ເພາະວ່າເອົາເສື້ອຊູຊີບໄປນຳ ແລ້ວກະຢ້ານລົມແດ່. ອີກຢ່າງເຮົານັດແລ້ວກັບແມ່ເດືອນວ່າ ຄັນເຮົາມາກ່ອນແລ້ວກະຊິຖ້າເພິ່ນບ່ອນນີ້, ຄັນເພິ່ນມາກ່ອນແລ້ວກະຊິຖ້າບ່າວພາງບ່ອນນີ້ນະ ເພາະວ່າບ່າວພາງໄປຮັບເພິ່ນນະ ເພິ່ນໄປຫາກິນກັບບ່າວເລາະ. ໄຟສາຍເຂົາເຈົ້າລົງມາແລ້ວ ເພື່ອເຂົາເຈົ້າລົງມາ 8 ໂມງເຄິ່ງ. ໄດ້ຍິນເພິ່ນຍິງຢູ່ເທິງ ຈັກເພິ່ນຍິງຫຍັງລູກໜຶ່ງ. ຖ້າລຸ້ນ ຖ້າລຸ້ນວ່າຊິມານຫຼືບໍ່ນຳເພິ່ນນະ. ບ່າວພາງໄຕ່ແຕ່ຫົວຄ່ຳ ຈົນຮອດ 8 ໂມງເຄິ່ງນະ ເພິ່ນມາ. ພາກັນຢາກເຂົ້າ ເພາະວ່າຍັງບໍ່ທັນກິນເຂົ້າທ່ຽງຊ້ຳ. ດັງຟືນດັງໄຟຮຽບຮ້ອຍແລ້ວ ໄຟລຸກຄັກເລີຍ. ແນວໃດອ້າຍແດນ ໝານຢູ່ບໍ່? ໝານ ໝານ ໄດ້ສອງຢູ່ ສະບາຍດີ. ໄດ້ກະຮອກໝໍ ໄດ້ກະຮອກນ້ອຍ ເສຍດາຍພານບ່າວເລາະຍິງບໍ່ຕາຍ ມື້ອື່ນຕ້ອງໄປນຳແນ່ນອນ. ມັນກິນຫຍັງບ່າວເລາະ? ບ່າວເລາະເຮັດເຮຍວໍນັ້ນເດ້ ໂທລະສັບ. ເສຍດາຍ ມື້ອື່ນຈັ່ງໄປຫາໃໝ່. ພໍ່ມັງໃຫ້ຍິງບາງ ໃຜຢາກມາຍິງບາງ ມາຕອນນີ້ໂລດພີ່ນ້ອງເອີຍ ບາງໃຫຍ່. ເວົ້າຂໍໂທດນຳ ມັງໃຫ້ຊ່ຳປູຕີນຊ່ຳປູມືນັ້ນແຫຼະ. ເສຍດາຍທີມງານເຮົາພາວກັບນະ ຄັນບໍ່ໄດ້ຍິງ ສອງສາມມື້ຫາມັງໃຫ້ ປະມານນຳເພິ່ນແຫຼະເນາະ. ແມ່ນ ປະມານນຳສາມຄົນນັ້ນແຫຼະ. ກະຮອກນ້ອຍນີ້ຄັນໄດ້ໝົດປະມານຫ້າຫົກໂຕພຸ້ນ. ຍິງໄກ່ປ່າແດ່ບໍ່ຕາຍ. ມື້ນີ້ແບບສົມໃຈເລີຍສັດປ່າ ມາຮອບນີ້ອາຫານຄັນໄດ້ໝົດນີ້ຊ່ຳຊິກິນ. ມື້ເຊົ້ານີ້ກໍຍິງໄກ່ຍິງກະຮອກບໍ່ໄດ້. ບໍ່ເລາະ ໃສ່ວ່າ ສະບາຍດີ ໄປຍິງພານ ເຮຍວໍ ແນວແຫຼະ ຕ້ອງໄປນຳມື້ອື່ນ ໃສ່ຈຸ ເຮັດວໍເສຍມື້ອື່ນ ເຮັດລາບກະຮອກນະ. ແຕ່ກໍຍັງມີອີກເດ້ ນີ້ຂ້າງຫຼັງ ອ້າຍເດືອນເພິ່ນໄດ້ກະຮອກໝໍ ພໍສອງໂຕໜຶ່ງ ພໍສອງໂຕເພິ່ນວ່າ ກະຮອກໝໍໂຕໃຫຍ່ເລີຍ ໂຕປູຄັກເລີຍ ຫາງມັນ. ໂອ້ຍ ຢາກເດ້ ຢາກເດ້ ຢາກກະຮອກໝໍເດ້. ດຳເລີຍ. ບໍ່ມານນະເລີຍ ບໍ່ມານນຳອ້າຍ ເພິ່ນກັບແລ້ວ ເພິ່ນກັບໄດ້ອາຫານ ໄດ້ກະຮອກໝໍ້ ໄດ້ກະຮອກນ້ອຍ ເສຍດາຍອີ່ຫຼີ. ເອົາໃຫ້ເງິນ 500,000 ພວກນ້ອງຊິເຕີມນ້ຳມັນຊື້ອຸປະກອນເຂົ້າປ່າ. 14,000 ຄື ແຕ່ພໍປ່ອຍລາວຄິດມານີ້ແຕ່ 17,000. ບໍ່ ນັ້ນ ໝາກນີ້ພີ່ນ້ອງ. ສຸກ ສຸກພໍດີປານນີ້ ປຸງນະ ກະຮອກໂຕນີ້. ໂອ້ຍ ມັນເລີຍ. ຢ້ານອ້າຍຂຶ້ນບໍ່ຮອດ ມັນໃຫ້ສອງກົກ ມີແຕ່ກົກໃຫຍ່. ຮຽບຮ້ອຍແລ້ວບັດນີ້ ແກງກະຮອກ ກະຮອກໂຕໜຶ່ງ ກະຮອກແດງ. ນີ້ ແລະອ່ອນດີ. ໃຫ້ເຈົ້າຖິ່ນໜ່ອຍເດີ. ເອົາໃຫຍ່ໆໂລດ. ໂອ້ ສາທຸເດີ. ມາເດີພີ່ນ້ອງ ກິນເຂົ້າ. ແນວໃດມື້ອື່ນຊິໄປນຳຜ່ານບໍ່? ຊິໄປນຳແຫຼະ. ຕະຫຼອດປອດໄພ ເຮັດວຽກ ເຮັດແນວໃດຄື ມີລາຍໄດ້ ໃສ່ຢູ່ໃນຖົງແລ້ວມັນຕົກ ຈັກມັນເຫ່ຍຢູ່ໃສ. ແສນຫຼັກລ້ານ. ຢ່າວ່າ ຄິດຮອດເມຍ. ເອີ ແນວນັ້ນແຫຼະ. ແນວມັນເນາະ. ແນວມັນແຫຼະ. ເຫັນບໍ່ລາຍມັນ. ຕອນໄປຕອນກັບປອດໄພ. ມາ ມາ ມາບັດນີ້ ມາ ມາ ມາ. ບໍ່ເວົ້າຫຼາຍ ຍ້າຍຫ່າງບັດນີ້ ຢາກເຂົ້າແລ້ວ ແຕ່ລະຄົນຍັງບໍ່ທັນກິນເຂົ້າ. ບໍ່ຢາກແລ້ວ ບໍ່ພັງ ກິນເຂົ້າທ່ຽງກໍກິນກັບບໍ່ເລາະ ຕອນເຊົ້າກິນ ເຮົານີ້ຕອນທ່ຽງບໍ່ໄດ້ກິນເດ້ ແມ່ນບໍ່ເລາະ? ແມ່ນບໍ່? ປັນເລັກໆນ້ອຍໆເນາະ. ບໍ່ເລັກ ເລັກເຂົ້າຈົນໝົດ. ມາ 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 ມາ. ຄົນດຽວເລີຍຈູ. ເຈົ້າເດ້ ເຂົາຈະພາເລີຍກະເນຍ ເນຍນັ້ນຍາວ. ມາຕັດເຕົາຄລິບຫອມ. ໝູຊາຍນະ ມັນໃຊ່ອີເດີມກະ ນັ້ນ ຄືກົວ ເດີນຕາມ ຫາເບິ່ງເດີນງານ. ມາເດີພີ່ນ້ອງ ກິນເຂົ້າເດີ. ມາ ມາ ມາກິນເຂົ້າ. ກິນອາຫານໃນເດືອນກັບບໍ່ເລາະ. ມື້ອື່ນຄືຊິໄດ້ຊອຍຈຸຜ່ານເນາະ. ສາມມື້ນີ້ ນົກກະຫຼຽວໂຕໜຶ່ງບໍ່ຕາຍຍ້ອນບໍ່ເລາະ. ເປັນສະແໜງນຳເມຍນັ້ນແຫຼະ. ເກືອບປວມ. ລະວັງລົດໄປປ່າໄປດົງ ໄປໃຫ້ເມຍຈັບປືນ. ແລ້ວແຫຼະ ແລ້ວ. ຍັງມັນແຫຼະ. ເອົາເມຍໃໝ່ໆ ຫຍັງກໍຫອມ. ເວົ້າຂໍໂທດນຳຫູຂີ້ກໍຫອມ. ກະຮອກມີແຕ່ກິນລາບເອົາມັນຈຶ່ງແຊບ. ກິນລາບມັນນຸ້ມ. ຝົນຕົກໜັກ ໄດ້ກິນອຶ່ງແລ່ນ. ເລື່ອງຈິງເໝາະນະ. ມັນຈະເປັນກະກິນໄປກັບລະໄຫ້ຢູ່. ໂອ້ຍ ເລີ່ມເຈັບຄໍແລ້ວພີ່ນ້ອງເອີຍ ອົດເຂົ້ານີ້ເຈັບຄໍໂລດ. ກິນນ້ຳຫວານຫຼາຍ. ບໍ່ ກະເພາະບໍ່. ຂ້ອຍເຫັນພີ່ຫຼາຍຄົນຄອມເມັນໃຫ້ກິນນ້ຳເກືອ ເຈັບຄໍກິນນ້ຳເກືອເພິ່ນວ່າເຊົາ. ພໍດີມື້ອື່ນເຮັດກິນ ເຮັດເຄັມເກືອ ແລ້ວກໍສົດ ນ້ຳມະລະ. ບໍ່ໄດ້. ເຄັມເກືອອີ່ຫຍັງກໍແລ້ວແຕ່ ຍອມໂລດ ບໍ່ກິນນຳແຫຼະ ບໍ່ມັກເກືອເຮັດກິນ. ຄັນເຜັດນີ້ ໂອ້ ກິນໄດ້ຢູ່ເຜັດ. ຍິງທ່າໃດຜ່ານຄືບໍ່ຕາຍບໍ່ເລາະ? ຍິງຕີນມັນ. ຍິງຕີນ. ຄືບໍ່ຍິງດາກມັນ? ເພາະອ່ານນັ້ນມື້ວານນີ້ ມັນຍິງນົກກະລາງ ຍິງໃສ່ດາກ ຕົກເສີຍ ບໍ່ຕາຍ ໄລ່ອີກ. ຜ່ານກໍຍິງກົນນີ້ ສອງໂຕກໍໄດ້ ຢູ່ຄືກັນຍິງກົນ. ກິນເຂົ້າກະອີ່ມຮຽບຮ້ອຍແລ້ວ ພາກັນອາບນ້ຳ ອາບນ້ຳກໍແລ້ວ ເຮົາກະຊິໂຊຜົນງານໃນເດືອນໄດ້ນະ. ກໍຮອກໝໍ ເຮົາກໍຊິເມືອກິນຢູ່ບ້ານພຸ້ນແຫຼະ ຈັ່ງໃດກະມື້ອື່ນຈັ່ງເມືອ. ໃຫຍ່ເຕີບ ບໍ່ພາງກໍຊິນອນບ່ອນນີ້ ນອນເປ. ໄມ້ໂຕນີ້ມັນຕາຍແລ້ວ ຄັນລົມນີ້ບໍ່ກ້ານອນເດ້ບ່ອນນີ້. ນີ້ບໍ່ມີລົມ ເຮົາກໍນອນໄດ້ຢູ່ ຄືມື້ຄືນນີ້. ໄປເບິ່ງທີມງານເຮົາອີກ ຕອນນີ້ກໍເປບໍ່ເລາະ. ກໍມື້ນີ້ກໍອ້າຍເດືອນນອນຕິດໆກັນເລີຍ. ນັ່ງບໍ່ວ່ານອນເນາະ ຕິດ ໃນມື້ອື່ນຊິໄປທາງໃດບໍ່ເລາະ? ໄປຂຶ້ນພູແຫຼະ ຄືເກົ່າແຫຼະ ໄປນຳຜ່ານ ເນາະ ບໍ່ເດືອນຍິງ. ຜ່ານບາດເຈັບບໍ່? ເຫັນບໍ່ເລືອດມັນບໍ່ເລາະ? ເຫັນແລ້ວ. ເວົ້າແທ້ ເຫັນຜ່ານຫຼືວ່າຕົວະ? ໄປນຳ. ຫຶ? ໄປນຳວໍ ວໍມັນຫາຍແລ້ວ ຈັກມັນໄປໃສ. ວໍຫາຍບໍ່? ແມ່ນ. ຕາມມື້ອື່ນວ່າເຮົາຊິໄປທາງໃດ ບາງທີກະໄປນຳບໍ່ເລາະ ບາງທີກະຊິຢາມມອງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່ ບາຍບາຍ.